ໂຊນດ້ານເທິງພີ່ນ້ອງເອີຍ ມາຢູ່ມຸມນີ້ກໍງາມຄືກັນເນາະ. ອັນນີ້ກໍຄືສາຍນ້ຳໂດນເນາະ ທີ່ໄຫຼມາແຕ່ທ່າບ້ານທອກ. ຄົນບໍ່ຫຼາຍປານໃດພີ່ນ້ອງເອີຍ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງຜູ້ສາວຜູ້ບ່າວສວຍງາມ ຝາກທ່ານຕິດຕາມ ກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ບ່າວສອນດ້ວຍນະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ມື້ນີ້ກໍມາພົບກັບບ່າວສອນອີກເຊັ່ນເຄີຍເນາະ. ຄລິບນີ້ບ່າວສອນຢູ່ທີ່ຊານເມືອງທ່າແຂກ ແຂວງຄຳມ່ວນ. ໃນຄລິບນີ້ຈະພາພີ່ນ້ອງເຮົາໄປເລາະໄປທ່ຽວສະຖານທີ່ທ່ອງທ່ຽວແຫ່ງໜຶ່ງເນາະ, ເຊິ່ງເປັນສະຖານທີ່ທ່ອງທ່ຽວຍອດນິຍົມ ຫຼືວ່າຍອດຮິດຂອງພີ່ນ້ອງຊາວເມືອງທ່າແຂກ, ນັ້ນກໍຄືຫາດບ້ານທອກ ເຂົ້າໄປທາງທ່າຝຣັ່ງວັງສີຄາມເດີພີ່ນ້ອງເນາະ. ສ່ວນຫຼາຍຄົນຕ່າງແຂວງຕ່າງເມືອງເຂົາເຈົ້າຈະບໍ່ຮູ້ຈັກ, ແຕ່ຖ້າເປັນຄົນໃນທ້ອງຖິ່ນ ຫຼືວ່າຄົນທ່າແຂກເຂົາເຈົ້າຈະຮູ້ຈັກດີເນາະ. ຍາມນີ້ເພິ່ນເປີດບໍລິການເນາະ ໃຫ້ແຂກຄົນໄປຫຼິ້ນໄປທ່ຽວ ໄປກິນເຂົ້າປ່າ ໄປຫຼິ້ນນ້ຳ, ມີຕູບ ມີອາຫານ ມີເຄື່ອງດື່ມໄວ້ຄອຍບໍລິການເນາະພີ່ນ້ອງ. ເຊິ່ງເປັນສະຖານທີ່ທີ່ສວຍງາມ ແລະກະຍັງເປັນທຳມະຊາດ ມາຫຼິ້ນມາທ່ຽວໄດ້ເນາະ. ພີ່ນ້ອງທັງພາຍໃນ ແລະ ຕ່າງປະເທດກໍສາມາດຂຶ້ນໄປຫຼິ້ນໄດ້ເດີ. ສ່ວນຫຼາຍເຂົາເຈົ້າມາຮອດທ່າຝຣັ່ງແລ້ວຈະມາຮອດແຕ່ທ່າຝຣັ່ງເນາະ, ແຕ່ວ່າເຂົາເຈົ້າບໍ່ຮູ້ຈັກວ່າຫາດບ້ານທອກຢູ່ໃສເນາະ. ຢູ່ທາງດ້ານເທິງຂອງທ່າຝຣັ່ງວັງສີຄາມເດີພີ່ນ້ອງ. ຂຶ້ນໄປຫຼິ້ນໄປທ່ຽວໄດ້ເນາະ. ອັນນີ້ເປັນບັນຍາກາດຖະໜົນຫົນທາງໄປແຫຼ່ງທ່ອງທ່ຽວ. ຕອນນີ້ບ່າວສອນມາຮອດທາງແວ່ໄປທ່າຝຣັ່ງ ແລ້ວກະຫາດບ້ານທອກແລ້ວເນາະ, ຊິມີປ້າຍບອກ ທາງແວ່ຢູ່ທາງບ້ານຂວນຜາວັງພີ່ນ້ອງ. ແຄມທາງທີ່ລົງນີ້ໄປກໍປະມານ 3 ກິໂລແມັດ ຫຼືວ່າ 2 ກິໂລແມັດປາຍເນາະ ຮອດຫາດບ້ານທອກ. ສະຖານທີ່ຈະຢູ່ທາງດ້ານເທິງທ່າຝຣັ່ງ ປະມານ 1 ກິໂລແມັດພີ່ນ້ອງ. ທາງເຂົ້າໄປນີ້ອ້ອມຮອບໄປດ້ວຍພູເຂົາຫີນປູນ ສວຍງາມພີ່ນ້ອງເອີຍ. ນີ້ຄືທ່າຝຣັ່ງວັງສີຄາມພີ່ນ້ອງ. ກາຍທ່າຝຣັ່ງກ່ອນ ບາດກັບບາງທີຊິມາແວ່ເນາະ. ຄົນມາຫຼິ້ນຫຼາຍຄືກັນ ແຕ່ສ່ວນຫຼາຍຈະເປັນຄົນຕ່າງແຂວງຕ່າງເມືອງ ຫຼືວ່າມາຈາກຝັ່ງໄທ. ແຕ່ວ່າຫາດບ້ານທອກ ຫຼືວ່າທ່າບ້ານທອກ ເຂົາເຈົ້າບໍ່ຄ່ອຍຮູ້ຈັກ. ຄວາມຈິງຢູ່ທາງດ້ານເທິງທ່າຝຣັ່ງນີ້ແຫຼະພີ່ນ້ອງ, ເປັນແຫຼ່ງທ່ອງທ່ຽວຍອດນິຍົມຍອດຮິດຂອງຄົນເມືອງທ່າແຂກ. ຄົນທ່າແຂກສ່ວນຫຼາຍເຂົາເຈົ້າຈະບໍ່ແວ່ຫຼິ້ນທ່າຝຣັ່ງ ເພາະວ່າເຂົາເຈົ້າຄຸ້ນເຄີຍ ແລ້ວກະມາຫຼິ້ນຫຼາຍເທື່ອແລ້ວຫັ້ນນະ. ຢູ່ຫາດບ້ານທອກນີ້ມີຮ້ານອາຫານ ມີຕູບ ມີເຄື່ອງດື່ມເອົາໄວ້ຄອຍບໍລິການ, ສາມາດລົງຫຼິ້ນນ້ຳໄດ້ເນາະ. ຄົນຫຼາຍພີ່ນ້ອງ. ບັນຍາກາດຢູ່ທີ່ຫາດບ້ານທອກພີ່ນ້ອງ, ປາດ ຄົນຫຼາຍອີ່ຫຼີ. ເປັນວັນພັກວັນຜ່ອນແດ່ເນາະ, ເຕັມເລີຍຄົນມື້ນີ້. ຢ່າງລອງເບິ່ງບັນຍາກາດນຳກັນພີ່ນ້ອງ ຊິເປັນແນວໃດ. ອັນນີ້ຄືບັນດາຫ້າງຮ້ານເນາະ ທີ່ເຂົາເຈົ້າມາເປີດຢູ່ທ່າບ້ານທອກ. ໂອ້ ແຕ່ລະຕູບເກືອບເຕັມໝົດແລ້ວພີ່ນ້ອງນີ້. ໂອ້ ບັນຍາກາດໂຄດດີເລີຍພີ່ນ້ອງເອີຍ. ນີ້ແຫຼະຄືຫາດບ້ານທອກ ຫຼືວ່າທ່າບ້ານທອກເນາະ. ນ້ຳກະໃສ. ບັນຍາກາດຄົນມາຫຼິ້ນຫາດບ້ານທອກພີ່ນ້ອງ ປ້າດ ສຳບຸນນະ ໜ້າຈະເຕັມໝົດທຸກຕູບແລ້ວນີ້. ໂອ້ ຍັງຢູ່ເນາະ ຄົນຫຼາຍອີ່ຫຼີ ສຳປາງບຸນ. ບັນຍາກາດເປັນແບບທຳມະຊາດຄັກຂະໜາດເນາະ. ໂຊນດ້ານເທິງພີ່ນ້ອງເອີຍ ມາຢູ່ມຸມນີ້ກໍງາມຄືກັນເນາະ ອ້ອມຮອບໄປດ້ວຍພູເຂົາຫີນປູນ. ເດີນທາງກັບພີ່ນ້ອງ ບາດນີ້ມາເບິ່ງບັນຍາກາດເລັກໆນ້ອຍໆເນາະ ກໍຖືວ່າຄຶກຄື້ນພີ່ນ້ອງເອີຍ. ບັນຍາກາດໃກ້ຊິຮອດປີໃໝ່ລາວ. ບັນຍາກາດຢູ່ທາງດ້ານລຸ່ມຫາດບ້ານທອກເນາະ ເອີ້ນວ່າທ່າເຮືອບ່ອນນີ້ ເປັນບ່ອນຫຼິ້ນ ມີການຂາຍເຄື່ອງຂາຍອາຫານຄືກັນ. ອັນນີ້ກໍຄືສາຍນ້ຳໂດນເນາະ ທີ່ໄຫຼມາແຕ່ທ່າບ້ານທອກ. ຄົນບໍ່ຫຼາຍປານໃດພີ່ນ້ອງເອີຍ ເໝາະແກ່ການມາຫຼິ້ນມາພັກຜ່ອນເນາະ ກັບຄອບກັບຄົວມາກິນເຂົ້າປ່າ ສຸດຍອດເນາະ ເປັນທຳມະຊາດ. ບັນຍາກາດໂຄດດີເລີຍພີ່ນ້ອງ ນີ້ມີສາຍລົມເຢັນ ເປັນຕາລົງຫຼິ້ນນ້ຳພີ່ນ້ອງ ອາກາດກໍບໍ່ຮ້ອນບໍ່ໜາວພໍປານໃດເນາະ. ນີ້ຄືສາຍນ້ຳໂດນຢູ່ທາງດ້ານເທິງທ່າພະລັງເດີພີ່ນ້ອງ. ນີ້ພີ່ນ້ອງເຮົາເພິ່ນກໍກຳລັງນັ່ງຫຼິ້ນນັ່ງກິນຢູ່ແຄມນ້ຳ ກອງຕົ້ນໄມ້ພີ່ນ້ອງ. ມາແວ່ທ່າພະລັງວັງສີຄາມໜ້ອຍໜຶ່ງເນາະ ມາເບິ່ງບັນຍາກາດ. ທ່າພະລັງວັງສີຄາມ ນ້ຳໃສ. ນີ້ກໍເປັນແຫຼ່ງທ່ອງທ່ຽວຊື່ດັງອີກບ່ອນໜຶ່ງທີ່ໄດ້ຮັບຄວາມນິຍົມ ມີທັງຝຣັ່ງ ຄົນລາວ ຄົນໄທ ມັກມາຫຼິ້ນນະ. ທຳມະຊາດສວຍງາມພີ່ນ້ອງ. ຫວ່າງກີ້ນີ້ກໍຄືຄລິບພາບບັນຍາກາດເນາະ ບ່າວສອນພາພີ່ນ້ອງມາເລາະມາທ່ຽວທາງຫາດບ້ານທອກ ແລ້ວກໍທ່າພະລັງວັງສີຄາມ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ຖືວ່າສວຍງາມ ແລ້ວກໍຄຶກຄື້ນຫຼາຍ ພີ່ນ້ອງເຮົາສາມາດມາເລາະມາຫຼິ້ນໄດ້ເນາະ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ຍິນດີຕ້ອນຮັບ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ສະບາຍດີ.